ຝຶກອົບຮົມຫົວຂໍ້ການລາຍງານຂ່າວບັນຫາສີຂຽວ ພາຍໃຕ້ໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ໂດຍການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ເພື່ອການພັດທະນາສີຂຽວ ສະໜັບສະໜູນໂດຍສະຫະພາບເອີຣົບ. ຜູ້ຈັດຕັ້ງປະຕິບັດແມ່ນສະມາຄົມນັກຂ່າວແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການແຄນານາຊາດປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນລະຫວ່າງວັນທີ 11 ຫາ 15 ພຶດສະພາ 2026 ທີ່ນະຄອນຫຼວງວຽງຈັນ ໄດ້ເປີດຊຸດຝຶກອົບຮົມໃຫ້ແກ່ຜູ້ຄຸ້ມຄອງ ແລະ ນຳໃຊ້ສື່ສັງຄົມອອນລາຍ ພາກພົນລະເມືອງທົ່ວໄປ ຈຳນວນ 45 ທ່ານ ໃນຂອບເຂດທົ່ວປະເທດ. ເຂົ້າຮ່ວມມີທ່ານ ສົມສັກ ສະກຸນຄຳ ຮອງຫົວໜ້າກົມສື່ມວນຊົນ ຄະນະໂຄສະນາໂຮມສູນກາງພັກ, ທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງປະເທດ, ທ່ານນາງ ບົວຄຳ ດວງປັນຍາ ຫົວໜ້າໂຄງການແກມຊິວ ອົງການແຄນານາຊາດປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ການຝຶກອົບຮົມຄັ້ງນີ້ເນັ້ນໃສ່ການລາຍງານຂ່າວບັນຫາສີຂຽວ ແລະ ການນຳໃຊ້ບັນດາເຕັກນິກ ແລະ ເຄື່ອງມືຕ່າງໆ ໃນການຜະລິດສື່ສີຂຽວຢ່າງມີຄຸນນະພາບ ໃນຈຳນວນ 45 ທ່ານ ໃນຂອບເຂດທົ່ວປະເທດ, ໂດຍສະເພາະຈະໄດ້ລົງເລິກແຕ່ລະຫົວຂໍ້ ເປັນຕົ້ນ ສະຖານະການຂ່າວປອມ ແລະ ການເລົ່າຄວາມຈິງ, ຄວາມຖືກຕ້ອງ, ມາດຕະຖານການລາຍງານຂ່າວ, ບັນດາແຫຼ່ງຂໍ້ມູນທີ່ເຊື່ອຖືໄດ້, ການນຳສະເໜີບັນຫາສີຂຽວໃນຮູບແບບການມີສ່ວນຮ່ວມຜ່ານສື່ດິຈິຕອນ, ການສ້າງພາບກຣາຟິກ, ການຜະລິດໃນຫົວຂໍ້ສະພາບອາກາດ ແລະ ສິ່ງແວດລ້ອມຜ່ານສື່ສັງຄົມອອນລາຍ ແລະ ບັນຫາຫົວຂໍ້ອື່ນໆອີກຈຳນວນໜຶ່ງ. ພ້ອມນີ້ ບັນດາຜູ້ເຂົ້າຮ່ວມຍັງຈະໄດ້ມີການສົນທະນາແລກປ່ຽນບົດຮຽນທີ່ຖືກຍົກຂຶ້ນມາ ເພື່ອໃຫ້ຜູ້ເຂົ້າຮ່ວມໄດ້ມີການຖ່າຍທອດຄວາມຮັບຮູ້ຜ່ານການອົບຮົມ ເພື່ອນຳເອົາໄປເປັນບົດຮຽນດັ່ງກ່າວ ນຳໄປໝູນໃຊ້ເຂົ້າໃນວຽກງານຕົວຈິງ.